ະບາຍດີພໍ່ແມ່ພີ່ນ້ອງ ພໍ້ຂ້ອຍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບໍ່ໄດ້ເຮັດກັບເຂົ້າເນາະ ມື້ນີ້ວ່າງ ມື້ນີ້ໄປກິນກ໋ວຍຕຽວ ກໍເລີຍແບບບໍ່ໄດ້ເຮັດກັບເຂົ້າ ແຕ່ວ່າບໍ່ໄດ້ນັ່ງເຄື່ອງແບບໃສ່ຖົງຜ້າເນາະ ກໍເລີຍວ່າງ. ອັນນີ້ມາເຮັດງານສີເຫຼືອງກັນ. ອັນນີ້ໃບພັດສະປຣິງເກີເນາະ ເອີ້ນໃບພັດສະປຣິງເກີ ທີ່ເຂົາຫົດສວນຢູ່ໃນສວນຫັ້ນນະ ສວນທຸລຽນ ສວນຜັກຫຍັງ. ອັນນີ້ງານຂອງຂ້ອຍກ່ຽວກັບອັນນີ້ແຫຼະ ເຮັດຫຼາຍຢ່າງຢູ່ມື້ນີ້. ງານຖົງຜ້າບໍ່ມີກໍເລີຍແບບ ອັນນີ້ຄືຂັດໃບເສຍອອກເນາະ. ໃບເສຍກໍຄືມັນບໍ່ມີອັນດ້າມ ນີ້ດ້າມມັນຫັກ ເຮົາຕ້ອງຂັດອອກກ່ອນ ຂັດແລ້ວຄ່ອຍຟາດ. ໂອ້ຍ ອັນນີ້ຊ່ວງບ່າຍເດີ ມື້ນີ້ບໍ່ໄດ້ເຮັດກັບເຂົ້າເດີ ມາເບິ່ງບັນຍາກາດການທຳງານ ການເຮັດວຽກຂອງເຮົາເນາະ. ນີ້ກ້ອງກະໃນຄໍ ປະມານນີ້. ເຮັດໄປເລື້ອຍໆ. ໂອ້ ມັນຕົກຊິໃສສະເບົາ. ໃນໂຮງງານບໍ່ຄ່ອຍໄດ້ຖ່າຍ ເພາະວ່າມັນກະຊິສຽງດັງແດ່ຈັກໜ້ອຍເນາະ ເພາະວ່າໃນໂຮງງານນັ້ນ ອັນນີ້ເຄື່ອງມັນຊິອັນນີ້ຕະຫຼອດ ອືດອາດ ອືດອາດ ກໍເລີຍຂ້ອຍຊິບໍ່ຄ່ອຍຖ່າຍບັນຍາກາດເວລາເຮັດວຽກເນາະ ກໍເລີຍເຮັດແຕ່ກັບເຂົ້າ. ແຕ່ມື້ນີ້ວ່າງ ວ່າງໆ ກໍເລີຍຖ່າຍບັນຍາກາດໃຫ້ເບິ່ງ. ຂັດໃບພັດເສຍກ່ອນ ຄ່ອຍຟາດເອົາໃບພັດດີເນາະ ໃບພັດສະປຣິງເກີຂອງລາວ. ມັນມີຢູ່ສອງໃບໃຫ້ມັນເສຍ. ອັນນີ້ຊັອດໜຶ່ງ ມີສອງໃບເສຍ ມັນໃຊ້ໄດ້ກໍຄືປະມານສອງ ສີ່ ຫົກ ແປດໃບເນາະ ສອງໃບຂັດອອກ ອີກແປດໃບກໍໃຊ້ໄດ້. ນີ້ເຮົາຂັດອອກແລ້ວ ເຮົາກໍຊິຟາດ ໃສ່ການຟາດ ນີ້ແບບນີ້ ນີ້ໃຫ້ເບິ່ງໃກ້ໆ ເບິ່ງ ໃບພັດທີ່ເຮົາຟາດເນາະ ການຟາດແບບນີ້. ເຮົາຂັດໃບເສຍອອກແລ້ວ ເຮົາກໍຟາດເອົາແຕ່ໃບດີ. ນີ້ລະງານກັນ ງານປະມານນີ້ແຫຼະ ງານຂ້ອຍເຮັດໄປເລື້ອຍໆ ນັ່ງທັງວັນ ແລ້ວເຄື່ອງນີ້ກໍໄປເຄື່ອງນັ້ນ ແລ້ວເຄື່ອງນັ້ນກໍໄປເຄື່ອງນີ້ ວົນວຽນຢູ່ນີ້ແຫຼະ. ງານສະປຣິງເກີ ເຮົາຟາດໃສ່ຂອບເນາະ ນີ້ ໃສ່ຂອບຖັງ. ນີ້ມັນຊິຕົກລົງມາແປະ. ອັນນີ້ຄືຍັງບໍ່ໄດ້ຂັດເນາະ ບໍ່ໄດ້ຂັດໃບ ໃບທີ່ມັນເສຍ ບໍ່ທັນຂັດ ວາງໄວ້ກ່ອນ. ສ່ວນອັນນີ້ທີ່ເຮົາຂັດແລ້ວ ເຮົາຊິສົ່ງໄປປະກອບ ແລ້ວກະສົ່ງຂາຍເນາະ. ນີ້ ດຳໆນີ້ກໍໃຊ້ໄດ້ ເພາະວ່າມັນຢູ່ຂ້າງໃນນະ ມັນບໍ່ໄດ້ຢູ່ນອກ ໃບມັນບໍ່ໄດ້ຫັກ. ນີ້ສີເຫຼືອງງາມໆເລີຍ ສີໂຄດງາມ. ສີມັນແບບເຫຼືອງ ແບບເຫຼືອງງາມນະ. ກ້ອງກໍບໍ່ຢາກໂຟກັສປານໃດດອກ. ນີ້ເຫັນບໍ່ ສີສັນງາມ ເຫຼືອງແບບເຫຼືອງເລີຍ. ນີ້ ມັນກໍຕົກລົງຈາກເຄື່ອງ. ນີ້ຫຼັງຈາກເຮົາຟາດໃບພັດເຮົາແລ້ວເນາະ ເຮົາກໍຊິຕັກໃບພັດເຮົາໃສ່ກະສອບບາດນີ້. ເທໃສ່ກະສອບ. ນີ້ຕັກສີເຫຼືອງແລ້ວ ມາຕັກສີນ້ຳເງິນ ແມ່ນບໍ່ ສີນ້ຳເງິນຫຼືສີຟ້າ? ສີນ້ຳເງິນນີ້ແຫຼະ. ອັນນີ້ເປັນງານສີນ້ຳເງິນເນາະ ງ່າຍຕົວນີ້ ເຮົາກໍເກັບອອກກາງມັນ ເກັບອອກແລ້ວກໍຕັກເອົາໂລດ. ອັນນີ້ຄືຫົວສະເປນະ ຫົວສະເປສະປຣິງເກີ. ຕົວນັ້ນເປັນໃບພັດ ຕົວນີ້ເປັນຫົວສະເປ. ຫຼາຍເຄື່ອງມື້ນີ້ ປະມານສາມສີ່ເຄື່ອງທີ່ເພິ່ນເປີດນະ ເພາະວ່າງານເລີ່ມມາແລ້ວ ເພາະຝົນ ໝົດຝົນແລ້ວ ງານຕົວນີ້ກໍເລີ່ມມາ ແຕ່ງານຖົງຜ້າຂ້ອຍເບິດ ມາວັນຈັນ. ດຽວເຮົາຊິເກັບໄປຊີ້ ເກັບແລ້ວເຮົາກໍມາຕັກໃສ່ຖັງແບບນີ້ ແລ້ວກໍຕຽມຕັກໃສ່ກະສອບ. ຕົວນີ້ງ່າຍເນາະ ເພາະວ່າມັນກໍຕ້ອງຟາດ ເກັບອອກ. ແລ້ວແລ້ວທຸກຄົນ ໂອ້ຍ ຮ້ອນ ແລ້ວແລ້ວ ເຮົາກໍຊິຕັກໃສ່ກະສອບ. ແລ້ວຕົວນັ້ນມາຕໍ່ຕົວນີ້ ອັນນີ້ຕົວທີສາມເນາະ ອັນນີ້ເອີ້ນວ່າຫົວກອກ ຈຸກກ່ຽວ ອັນນີ້ຈຸກກ່ຽວ ເຮົາຊິມາຕັດຕົວນີ້ ຄື